ຄວາມຮູ້ໃໝ່ກໍຄື ລົດສ່ວນຕົວໄທນີ້ເນາະ ຫຼືເອີ້ນວ່າລົດໄທນີ້ຈະຂ້າມດ່ານຫວຽດບໍ່ໄດ້ເດີທຸກຄົນເດີ ເພິ່ນບໍ່ຈະສາມາດຫ້າມໃຫ້ຂ້າມໄດ້ວ່າຊັ້ນເນາະ. 5,000 ໃບ 5,000 ນະ 5,000 ດົງ 5,000 ດົງກະ 5,000 ກີບຄືກັນເນາະ ປັດຈຸບັນນີ້ເຣດເງິນບ້ານເພິ່ນທຸກຄົນ. ອັນຈ້ຳຝັ່ງລາວເປັນທີ່ຮຽບຮ້ອຍແລ້ວ ເສຍ 10,000 ກີບເດີ ສຳລັບຄົນລາວທຸກຄົນ. ພາສປອດຄົນໄທແມ່ນເສຍ 20,000 ເນາະ ຕໍ່ໜຶ່ງຫົວ ຕໍ່ໜຶ່ງຄົນ. ກໍໄດ້ຈ້ຳຝັ່ງລາວເປັນທີ່ຮຽບຮ້ອຍແລ້ວ. ຕອນນີ້ຍ່າງມາ ຊິຂ້າມໄປຫວຽດເພື່ອຈ້ຳຫວຽດທຸກຄົນ. ຢະ ແປວ່າໂດຍເນາະ ແປວ່າຄ່ະ. ຂອບໃຈ ແປວ່າກຳເອີນ ແມ່ນບໍ່? ກຳເອີນ ຂອບໃຈ ຂອບຄຸນຄ່າເນາະ. ນີ້ນ້ອງນັດສຶກສາມານິດໜຶ່ງທຸກຄົນ. ທາງໄປຫຼັກ 20 ຫຼືເອີ້ນວ່າທາງໄປຫວຽດເນາະ. ເສັ້ນທາງນີ້ຈະໄປຫວຽດໄປຈີນໄດ້ທຸກຄົນ ຫຼືເອີ້ນວ່າເສັ້ນທາງຫຼັກກໍວ່າໄດ້ເດີ ທາງນີ້. ຕາມທີ່ນ້ອງນາສັງເກດນີ້ແມ່ນລົດຂົນສົ່ງສິນຄ້ານີ້ຫຼາຍເລີຍເນາະ ຈະມີລົດຈີນ ລົດຫວຽດ ລົດລາວແດ່. ຈະເປັນທາງແບບເພິ່ນກຳລັງກໍ່ສ້າງໃໝ່ທຸກຄົນ. ອີກປະມານ 2 ປີຂ້າງໜ້າໜ້າຈະແລ້ວ ໜ້າຈະເປັນທາງງາມທາງດີເນາະ. ອັນນີ້ເຮົາເດີນທາງມາແຕ່ທ່າແຂກ ຈະເຂົ້າທາງດ່ານນ້ຳພ້າວເດີທຸກຄົນເດີ. ຈະຂ້າມໄປຫວຽດເນາະ ດ່ານນ້ຳພ້າວ. ໄປຫວຽດນາມທາງແຂວງຄຳມ່ວນນີ້ເນາະ ກໍຈະເປັນແບບນີ້. ຂ້າມໄປນີ້ຈະເປັນແບບໃດ ນີ້ກໍແມ່ນຄັ້ງແລກຂອງນ້ອງນາເດ້. ທາງທີ່ເຮົາຜ່ານມາກໍຖືວ່າຍາກພໍສົມຄວນປັດຈຸບັນນີ້ທຸກຄົນ ແຕ່ວ່າອີກປະມານ 2 ປີຂ້າງໜ້າ 2027 ນີ້ຊົງຊິສະບາຍເລີຍແຫຼະເນາະ. ຕອນນີ້ເພິ່ນກຳລັງກໍ່ສ້າງເຮັດທາງໃໝ່ຢູ່ເນາະ. ໝ່ອງນີ້ເຮືອນຄົນກໍຈະຫຼາຍແດ່ ເຂົ້າໝູ່ບ້ານແລ້ວທຸກຄົນ. ເອົາ ນີ້ທຸກຄົນ ຍິ່ງໃກ້ຮອດໜ້າດ່ານເທົ່າໃດ ຍິ່ງລົດຕິດ ລົດຂົນສົ່ງສິນຄ້າ. ບໍລິສັດສຸພອນໄຊການຄ້າຂົນສົ່ງສາກົນ ມີທັງລົດຫວຽດ ລົດລາວ ນີ້ ຕ້ອງຫຼີກໃຫ້ກັນໄປແຕ່ລະຂ້າງແບບນີ້ເນາະ. ໄປໄດ້ບາດນີ້. ສອບຖາມຄົນພື້ນທີ່ ເພິ່ນໄດ້ບອກວ່າລົດໄທບໍ່ສາມາດຂ້າມຫວຽດໄດ້ເດີທຸກຄົນເດີ. ຖ້າຢາກຂ້າມຕ້ອງຊື້ທົວຫຍັງຈັກຢ່າງນີ້ເນາະ. ຖ້າຂ້າມໄປແບບປົກກະຕິແມ່ນຈະຂ້າມບໍ່ໄດ້ເດີ. ຕ້ອງມີການຊື້ທົວ ເສຍຄ່າໃຊ້ຈ່າຍຫຍັງນີ້ແຫຼະເນາະ. ທ່ານໃດຮູ້ວ່າເປັນຫຍັງລົດໄທຈຶ່ງເຂົ້າຫວຽດບໍ່ໄດ້ ຄອມເມັນບອກແດ່ເດີ. ແລະເວລາລົດຫວຽດເຂົ້າໄທໄດ້ບໍ່ ນ້ອງນາຢາກຮູ້ເນາະ. ໃຜມີຄວາມຮູ້ແລກປ່ຽນຄວາມຮູ້ກັນໄດ້ເດີ. ນີ້ ດ່ານຄຳພ້າວ ດ່ານນ້ຳພ້າວ 2 ກິໂລ. ລົດມາບໍ່? ອໍ ມັນຊິເຂົ້ານີ້ ຄືວ່າຫຼົບລົດ. ນີ້ແຫຼະ ຈະເປັນເສັ້ນທາງທີ່ໂຄ້ງໄປໂຄ້ງມາ ແລ້ວກໍຂຶ້ນພູລົງຄ້ອຍແບບນີ້. ອັນນີ້ເພິ່ນຈອດພັກລົດບໍ່ ຫຼືວ່າຈອດເຮັດຫຍັງນີ້? ຈອດເຮັດເອກະສານ ຕໍ່ຄິວກັນໄປ. ນີ້ ຕອນນີ້ຮອດໜ້າດ່ານແລ້ວ ຫວຽດນາມ. ແຕ່ວ່າເຮົາຊິເອົາລົດຈອດນີ້ທຸກຄົນ ເຮົາຊິຍ່າງຂ້າມໄປທ່ຽວທາງນັ້ນເນາະ. ຖາມຄົນພື້ນທີ່ເພິ່ນວ່າ ຈ້ຳພາສປອດຢູ່ໝ່ອງນີ້ວ່າຊັ້ນເນາະ. ດ່ານສາກົນນ້ຳພ້າວ ນີ້ ແຈ້ງອອກ ແຈ້ງເອກະສານຂາອອກເນາະ. ທຸກຄົນ ຕອນນີ້ຈ້ຳດ່ານລາວແລ້ວເນາະ. ຕອນນີ້ມາຫາແລກເງິນຫວຽດ ແລກຢູ່ໃສນໍ ມີເງິນຫວຽດບໍ່? ເພາະວ່າເພິ່ນແນະນຳວ່າໃຫ້ມາແລກຢູ່ຫ້ອງນ້ຳວ່າຊັ້ນ. ໂດຍ ຢາກຈ້ຳຄ່າດ່ານຫວຽດເທົ່າໃດ? ເທົ່າໃດ? ແລກ ຂ້ອຍຊິເອົາເງິນກີບແລກເຈົ້າ. Em là ເງິນດົງ là ເງິນກີບ. ເງິນດົງ ເທົ່າໃດ? ລ້ານໜຶ່ງ là 118. ຄ່າຈ້ຳເທົ່າໃດເນາະ? ແບບໄປຖ່າຍຮູບທາງໜ້າດ່ານເພິ່ນຊື່ໆ ກັບຫາໝ່ອງກິນເຂົ້ານະທຸກຄົນ ແຕ່ວ່າບໍ່ຢາກແລກຫຼາຍນະ. ຢາກຮູ້ວ່າຄ່າຈ້ຳທາງແລກເງິນແມ່ນບໍ່? ໂອ້ ເຮົາຍ່າງປະມານ 1 ກິໂລວ່າຊັ້ນ ຈັ່ງຊິມາຮອດໝ່ອງຈ້ຳພາສປອດທາງຫວຽດນາມ. ນີ້ຈະມີລົດຂົນສິນຄ້າແບບຕໍ່ຄິວຍາວໆແບບນີ້ເລີຍ. ເພິ່ນຈະຕໍ່ຈ້ຳລົດເພິ່ນນີ້ແຫຼະເນາະ. ນີ້ຈະຕໍ່ຄິວກັນຈ້ຳອອກແບບນີ້ເນາະ. ໂອ້ ອ້າຍກະຍ່າງ ຍ່າງເກົ່າແລ້ວ. ຈ້ຳບັດ ຈ້ຳບັດ. ໂອ້ ທ່ານຜູ້ຊົມ ສອງທາງ ພໍແຕ່ລົ້ມໂຕລົດຈັກກັບໂຕຄົນເນາະ. ລົດໃຫຍ່ນີ້ແບບໄປບໍ່ໄດ້ເລີຍຕອນນີ້. ຄວາມຮູ້ໃໝ່ກໍຄື ລົດສ່ວນຕົວໄທນີ້ເນາະ ຫຼືເອີ້ນວ່າລົດໄທນີ້ຈະຂ້າມດ່ານຫວຽດບໍ່ໄດ້ເດີທຸກຄົນເດີ. ເພິ່ນບໍ່ຈະສາມາດຫ້າມໃຫ້ຂ້າມໄດ້ວ່າຊັ້ນເນາະ. ຖ້າເປັນລົດທົວ ລົດແບບລົດທົວພາແຂກທ່ຽວຫຍັງຫະ ເປັນລົດໄທອັນຂ້າມໄດ້. ອັນນີ້ກໍບໍ່ແນ່ໃຈວ່າຍ້ອນຫຍັງເນາະ ຈຶ່ງວ່າຫ້າມບໍ່ໃຫ້ລົດໄທຂ້າມຫວຽດຈັ່ງຊີ້ນະທຸກຄົນ. ຂ້ານ້ອຍກໍໄດ້ຖາມເຈົ້າໜ້າທີ່ມາເນາະ ທຳອິດວ່າຊິພາກັນເອົາລົດຂ້າມມາ ຢາກມາກິນເຂົ້າຢູ່ໜ້າດ່ານ ຢາກມາທ່ຽວບ້ານເພິ່ນນັ້ນແຫຼະເນາະ. ພໍດີເພິ່ນວ່າລົດໄທບໍ່ສາມາດໃຫ້ຂ້າມໄດ້ເດີ ເພິ່ນວ່າເນາະ. ນ້ອງນາກໍໄດ້ຖາມວ່າ ເອົ້າ ບັດນັກທ່ອງທ່ຽວໄທມາທ່ຽວເດ້ ເພິ່ນມາທ່ຽວຫຼາຍໆ ເພິ່ນຂ້າມຈັ່ງໃດ ຄືວ່າບໍ່ໃຫ້ຂ້າມຫັ້ນນະ. ເພິ່ນກໍວ່າ ຖ້າເປັນລົດທົວຫັ້ນ ແມ່ນໃຫ້ຂ້າມໄດ້ ຖ້າເປັນລົດສ່ວນຕົວໄທນີ້ແມ່ນຂ້າມບໍ່ໄດ້ເດີທຸກຄົນເດີ. ຍ່າງເລື້ອຍໆ ປະມານ 1 ກິໂລເນາະ ຈາກໜ້າດ່ານຈ້ຳຝັ່ງລາວເປັນທີ່ຮຽບຮ້ອຍແລ້ວ. ເສຍ 10,000 ກີບເດີ ສຳລັບຄົນລາວທຸກຄົນ. ພາສປອດຄົນໄທແມ່ນເສຍ 20,000 ເນາະ ຕໍ່ໜຶ່ງຫົວ ຕໍ່ໜຶ່ງຄົນ. ກໍໄດ້ຈ້ຳຝັ່ງລາວເປັນທີ່ຮຽບຮ້ອຍແລ້ວ. ຕອນນີ້ຍ່າງມາ ຊິຂ້າມໄປຫວຽດ ເພື່ອຈ້ຳຫວຽດທຸກຄົນ. ນີ້ແຫຼະ ທາງຍ່າງກໍປະມານນີ້ເດີ ມີຊ່ອງໃຫ້ສ່ຳນີ້ເອງເນາະ. ສຳລັບໃຜຂີ່ລົດໃຫຍ່ມານີ້ ແມ່ນໄປບໍ່ໄດ້ເລີຍຕອນນີ້ ຈະຕິດແບບນີ້ ຕິດທັງທາງກັບ ແລະ ທາງໄປເລີຍນີ້ ທາງອອກ ແລະ ທາງເຂົ້ານີ້ເນາະ ສອງເສັ້ນເລີຍຕິດຕອນນີ້. ນີ້ ຕອນນີ້ແນມເຫັນຕຶກໃຫຍ່ໆແລ້ວຕອນນີ້ ໝ່ອງຈ້ຳຂ້າມປະເທດບ້ານເພິ່ນ ຫວຽດນາມ. ໄປດີ ອັນເກີມ ແປວ່າໄປກິນເຂົ້າ ດີເຈີຍ ແປວ່າໄປຫຼິ້ນ. ນ້ອງນາສຶກສາມາທຸກຄົນ ພາສາຫວຽດເນາະ. ແດບດຳ ແປວ່າງາມ ຫຼືວ່າໜ້າຮັກເນາະ ງາມຫຼາຍ. ນີ້ໜ້າຈະແມ່ນເຈົ້າໜ້າທີ່ຫວຽດທຸກຄົນ ໃສ່ຊຸດສີນີ້. ດຽວຈ້ຳກ່ອນເດີທຸກຄົນເດີ. ເຮົາ ຮອດແລ້ວ ບັນຍາກາດໜ້າດ່ານ ລົມເຢັນດີເດີ. ຕອນນີ້ຈ້ຳອອກຫວຽດເປັນທີ່ຮຽບຮ້ອຍແລ້ວທຸກຄົນ. ສຳລັບນ້ອງນາຄົນລາວເພິ່ນວ່າ 20,000 ເນາະ, ສຳລັບຄົນໄທແມ່ນ 50 ດົງເດີ. ນີ້ ອັນນີ້ກໍແມ່ນໜ້າດ່ານ ເພິ່ນກໍຈະມີຂາຍຂອງຝາກຂອງຕ້ອນ ຢາໝອງຢາດົມ ມີໝ່ອງແລກປ່ຽນເດີທຸກຄົນເດີ. ຈະມີແຕ່ໂຕໜັງສືຫວຽດລ້ວນໆເລີຍເດີ. ທາງອອກທາງເຂົ້າຈະບໍ່ໄດ້ມີຂຽນເປັນໜັງສືໄທ ໂຕໜັງສືລາວເດີ. ອັນນີ້ນ້ອງນາກໍງຸ້ມໆທ້າວໆອອກມາເນາະ ກວ່າຈະຫາທາງອອກມາເຫັນ ກະເປັນ 20 ນາທີທຸກຄົນ ຍ່າງອອກໄປອອກມາຢູ່ເນາະ. ນີ້ກໍເປັນໂຕໜັງສືຫວຽດທັງເບິດເລີຍທຸກຄົນ. ນ້ອງນາກໍໄດ້ແຕ່ນ້ຳໝາກພ້າວຢູ່ຕູ້ເນາະ. ດຽວຖາມເພິ່ນມີຫຍັງແດ່ ອ່ານເປັນບໍ່? ຄືມີໄກ່ ມີໝູ ມີງົວ ມີແບ້ ມີຄວາຍ ມີກົບ ມີອຽນ ປາໝຶກ ກຸ້ງ ເປັດ ອັນນີ້ແມ່ນເຂົ້າປຽກ ເຝີ ເຝີ ເອົາສອງຖ້ວຍ. ຢະ ແປວ່າໂດຍເນາະ ແປວ່າຄ່ະ. ຂອບໃຈ ແປວ່າກຳເອີນ ແມ່ນບໍ່? ກຳເອີນ ຂອບໃຈ ຂອບຄຸນຄ່າເນາະ. ນີ້ນ້ອງນາສຶກສາມານິດໜຶ່ງທຸກຄົນ. ຂອບໃຈ ກຳເອີນ ກິນເຂົ້າ ອັນເກີມ. ນີ້ທຸກຄົນ ເມນູ ແຕ່ວ່າອ່ານບໍ່ອອກເນາະ ແຕ່ໃຊ້ເຄື່ອງແປໄດ້ຢູ່. ເພິ່ນຈະຂາຍເຂົ້າດ້ານໜ້າ ມີເຝີແດ່. ໂດຍ ນັ່ງຖ້າກິນທຸກຄົນ. ຮ້ານກໍຈະມີຮ້ານດຽວເນາະ ຕາມທີ່ແນມເຫັນ. ອັນນີ້ເຝີຊີ້ນເນາະ. ກໍຊິມີເຄື່ອງປຸງ ຊອດ ພິກດອງ. ຕາມທີ່ສັງເກດ ເຄື່ອງປຸງເພິ່ນຈະບໍ່ມີເປັນສິນຄ້າໄທເດີ. ຖ້າຢູ່ປະເທດລາວບ້ານນ້ອງນານີ້ ເຄື່ອງປຸງເຝີ ໝີ່ ຢູ່ໂຕະນີ້ກໍຈະມີສິນຄ້າໄທເນາະ. ຈັກດົງເຝີ? 40 ດົງ. ອໍ ສອງຖ້ວຍ 80. ນ້ອງນາແລກມາ ນ້ອງນາແລກມາ 300,000 ກີບ ໄດ້ 300,000 ດົງ ເທົ່າກັນເລີຍເນາະ. ແຕ່ປະມານ 4 ປີກ່ອນນີ້ ນ້ອງນາໄດ້ຍິນມາວ່າ 300,000 ກີບນີ້ຕ້ອງໄດ້ 600,000 ດົງເດ້ທຸກຄົນ. ມາປີນີ້ 2025 ເງິນຫວຽດກັບເງິນລາວສ່ຳກັນແລ້ວເນາະ. ນີ້ນ້ຳດື່ມຫວຽດ. ໂອ້ ນ້ຳດື່ມຫວຽດເນາະ. ອັນນີ້ໃບຫຍັງ? 5,000. ໃບ 5,000 ນະ 5,000 ດົງ 5,000 ດົງກະ 5,000 ກີບຄືກັນເນາະ. ປັດຈຸບັນນີ້ເຣດເງິນບ້ານເພິ່ນທຸກຄົນ. ພວມເຄີຍເຫັນຄັ້ງແລກ 5,000 ໃບແບບນີ້. ເປັນແບບເຈ້ຍເນາະ. ເປັນແບບອີ່ຫຍັງເກາະ ເຂົາເອີ້ນ ອັນໂຕນີ້ເປັນແບບພລາສຕິກເນາະ ເປັນແບບຢາງທຸກຄົນ ແບບງາມເດ້ນີ້. ອັນນີ້ເປັນແບບເຈ້ຍເນາະ ເງິນຫວຽດ ໃບ 5,000 ເປັນແບບເຈ້ຍ ໃບ 50 ເປັນແບບປຽກນ້ຳໄດ້ເດ້ນີ້ ກັນເປື້ອນແບບຄັກເລີຍ. ເງິນດົງ ເງິນຫວຽດ. ອັນນີ້ເງິນເຮືອຂ້າມລາວ ບາດນີ້ມາເບິ່ງວ່າຈະເສຍຄ່າຈ້ຳຂ້າມໄປລາວບໍ່? ຄ່າຈ້ຳພາສປອດນະເນາະ ວ່າຈະເສຍເທົ່າໃດທຸກຄົນ. ດຽວນ້ອງນາບອກເດີ. ນີ້ຕອນນີ້ທຸກຄົນ ຂີ້ຄ້ານຍ່າງລົງເນາະ 1 ກິໂລ ຈາກໜ້າດ່ານຫວຽດມາຫາໜ້າດ່ານລາວ ກໍເລີຍຂໍຂຶ້ນລົດນຳອ້າຍຄົນຫວຽດເພິ່ນ ເພິ່ນວ່າຂຶ້ນມາແມ້ ເພິ່ນວ່າໃຈດີຫຼາຍ ຂອບ ໃຈເດີ ຂອບຄຸນ ຫຼືວ່າພາສາຫວຽດວ່າ ກຳເອີນເນາະ ອ້າຍເນາະ. ແມ່ນບໍ່? ແມ່ນ ໂດຍ. ກຳເອີນ ກຳເອີນ thank you ໂດຍ ຂ້ອຍຢູ່ປາກເຊ. ຂອບໃຈເດີ. ໂດຍ. ລົງຢູ່ບ່ອນໃດຈະວ່າເດີ. ພຸ້ນ ພຸ້ນ ພຸ້ນ. ເຮົາຈະລົງຈ້ຳພາສປອດ. ເຈົ້າກໍລົງໄປຈ້ຳແມ່ນບໍ່? ຂ້າມດ່ານລາວບາດນີ້ເນາະ. ເຈົ້າກໍລົງໄປຈ້ຳອອກຄືກັນ. ທຸກຄົນ ລະຫວ່າງການເດີນທາງເຫັນຊ້າງສີ່ໂຕທຸກຄົນ ຍ່າງເຂົ້າປ່າໄປແລ້ວເນາະ. ນີ້ ມີຊ້າງເສີຍ. ຕອນກັບຈ້ຳດ່ານຫວຽດເສຍສ່ຳເກົ່າເດີທຸກຄົນເດີ. ຄົນລາວ 20 ຟັງກີບ ເພິ່ນວ່າ ຄົນໄທ 50 ດົງຄືເກົ່າເນາະ. ໄປຄັ້ງນີ້ກະໄດ້ເຫັນໜ້າດ່ານບ້ານເພິ່ນກະພໍທຸກຄົນ ເພາະວ່າໄປເບິ່ງລາດລາວລອງເບິ່ງເນາະ. ຖ້າມີໂອກາດ ຖ້ານ້ອງນາມີລົດໃຫຍ່ກະຈະລອງຂ້າມໄປດິນບ້ານເພິ່ນ. ຢາກໄປຫຼາຍບ່ອນຢູ່ເນາະ ທະເລຫວຽດບໍ ຫຼືວ່າບ່ອນມີມືຍ່າງຂ້າມຂົວນັ້ນນະທຸກຄົນ ທີ່ນ້ອງນາຢາກໄປເນາະ. ອັນນີ້ກະລອງຂ້າມໄປເບິ່ງລາດລາວເດີທຸກຄົນເດີ. ສຳລັບການເດີນທາງມື້ນີ້ ອອກຈາກທ່າແຂກຮອດໜ້າດ່ານຫວຽດນາມ 5 ຊົ່ວໂມງເດີ. ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ສະບາຍດີ.